ບາຍດີ ພົບກັນອີກແລ້ວກັບທີມງານພິຈິດມູແຊນແນວ. ມື້ນີ້ຈະພາມາຊີມປີ້ງເອັນ ບ້ານທົ່ງຖັງນາງ ຮ່ອງ 3. ຕອນນີ້ກຳລັງຈະຍ້າຍໄປຮ້ານໃໝ່ ເພາະວ່າຮ້ານເມື່ອກີ້ບໍ່ມີໄສ້ໃຫຍ່ ຈີ່ອັນມາບໍ່ແຊບປານໃດ. ອ້າຍ ຈັ່ງໃດມື້ນີ້ແຊບບໍ່? ແຊບ ແຊບ. ເມື່ອກີ້ນີ້ກິນຫຍັງແດ່? ປີ້ງໄສ້ ປີ້ງໄຕ ລູກຊີ້ນ ກໍແຊບຢູ່ເນາະ ແຕ່ວ່າຢາກກິນໄສ້ໃຫຍ່ ກໍເລີຍຈະໄປຮ້ານຕໍ່ໄປ. ເອົາ ລອງໄປຊີມເບິ່ງ. ເອົາຫຍັງແດ່? ເອົາໄສ້ໃຫຍ່ ເອົາກົ້ນ. ວັນນີ້ພີ່ຟ້າກຳລັງຈັບຕຳມາແລ້ວ ໄດ້ບໍ່ຟ້າຕຳ? ອ້າຍກໍເຂົ້າໄປເອົາຜັກມາແລ້ວ ຜັກບໍ່ມີ. ມີຫຍັງຫັ້ນ? ຕຳ ຕຳ. ເອົາມາແຕ່ໃສ? ມາແຕ່ຮ້ານ. ແຊບຢູ່ຫວາ? ຍັງບໍ່ໄດ້ກິນເທື່ອ. ເອົາ ນັ່ງຖ້າ ນັ່ງຖ້າ. ອັນບັນຍາກາດຢູ່ຮ້ານເນາະ ເພິ່ນກຳລັງປີ້ງຢູ່ ຄວັນກຸ້ມຊຸຍຢູ່ເນາະ ຫອມ. ຮ້ານເພິ່ນຈະມີແຈ່ວຂີງ ແອດມິນມັນຕ້ອງປົນແຈ່ວເນາະ ມີທັງແຈ່ວ ຄ້າຍໆແຈ່ວລູກຊີ້ນໜຽວໆ ແລ້ວກະມີແຈ່ວຂີງ ເຫັນບໍ່? ຈະມີຕອນຂີງຫຼາຍໆ. ເບຍລາວແຊບຫຼາຍ ເຢັນສົດຊື່ນ. ຄັນເບຍລາວເຫັນກໍຢ່າລືມສະໜັບສະໜູນແດ່ເດີ. Do you love the rain? Does it make you dance when you're drunk with your friends at a party? What's your favorite song? Does it make you smile?